ສິນ ແລ້ວກໍສະສົມເກັບໂຊກໄວ້ ແລ້ວກໍຢູ່ຫັ້ນ. ສະນັ້ນລະຄືຜູ້ຍິງຊິກໍເວລາແກ່ຂຶ້ນມາແລ້ວ ເວລາຖືພາເນາະ ເດັກນ້ອຍມັນກໍຕ້ອງການແຄນຊຽມຫຼາຍແລ້ວ ມັນກໍຈະດຶງເອົາອອກໄປໃຊ້ ແລ້ວມັນກໍຈະເລີ່ມບາງລົງ ບາງລົງຫັ້ນ. ຄືຜູ້ມີລູກຫຼາຍວ່າຊັ້ນ ເຂົາເຈົ້າກໍກະດູກເຂົາເຈົ້າຈະບາງລົງ ມັນຈະຄ່ອຍ. ຕໍ່ໄປແມ່ນໜ້າທີ່ໃນການຜະລິດເມັດເລືອດເນາະ ໂດຍສະເພາະອອກແອກສີແດງຫັ້ນ ມັນຈະເຮັດຜະລິດເມັດເລືອດແດງຫັ້ນ. ອັນນີ້ ຕໍ່ໄປລະມີໜ້າທີ່ປົກປ້ອງເນາະ ຫຼືວ່າປ້ອງກັນຫັ້ນ protection ອັນນີ້ກໍແມ່ນວ່າຄືຕົວຢ່າງກະດູກຂ້າງພວກນ້ອງເນາະ ມັນກໍປົກປ້ອງອະໄວຍະວະສ່ວນອ່ອນຢູ່ໃນພວກເອິກ ຕົວຢ່າງເນາະ ສາມອ່າງທີ່ມັນກໍປົກປ້ອງອະໄວຍະວະຢູ່ໃນພວກທ້ອງຫັ້ນ. ອັນນີ້ ອັນສຸດທ້າຍເປັນຄານຍົກ ເຂົາເອີ້ນວ່າ leverage ໝາຍເຖິງວ່າມັນເປັນຄານຍົກ ຄືຕົວຢ່າງແຂນພວກນ້ອງ ເວລາພວກນ້ອງຈະຍົກເຄື່ອງຍົກຂອງນະ ມັນກໍຈະເປັນຄືກັບຄານ ອັນຍົກ. ອັນນີ້ໜ້າທີ່ຂອງກະດູກ ແລ້ວຮູບຮ່າງ ບາດນີ້ນະ ຮູບຮ່າງນີ້ມັນກະແຕກຕ່າງກັນຫຼາຍປຶ້ມ ເຂົາເຈົ້າຈະ ແປວ່ານັກຂຽນຫັ້ນ ເພິ່ນຈະຈຳແນກຕ່າງກັນ ແຕ່ວ່າສຳລັບອາຈານນີ້ເອົາມາປຶ້ມໂຕນີ້ນີ້ ແປວ່າອີງຕາມຮູບຮ່າງນີ້ ແປວ່າເພິ່ນຈະຈຳແນກອອກກະດູກຫັ້ນ ແຕ່ເພິ່ນຈັດເປັນຫົກປະເພດ. ຊຶ່ງກະດູກຢູ່ໃນຮ່າງກາຍນີ້ ແປວ່າມັນຈະມີຈຳນວນ ຄັນຖ້າວ່ານັບກັນເປັນໂຕໃຫຍ່ໆ ມັນຈະມີ 206 ນະ ແລ້ວແຕ່ວ່າມັນຈະຈັດເປັນຫົກປະເພດໃຫຍ່ໆ ນະ. ອັນທີໜຶ່ງ ກະດູກຍາວ ນະ long bone ອັນນີ້ກະດູກຍາວ ກັບແຂນຂາ ຕົວຢ່າງເປັນອັນນີ້. ສອງມາແລ້ວກະດູກສັ້ນ ນະ short bone ຫັ້ນ. ສາມມາກໍກະດູກແປ ນະ flat bone. ຕໍ່ໄປແລ້ວກະດູກຫ່າງບໍ່ສະໝ່ຳສະເໝີນະ irregular bone ຫັ້ນ. ອັນຕໍ່ໄປແລ້ວກະດູກມີລັກສະນະແກ່ນໝາກຂາມເນາະ ມັນເປັນລັກສະນະເປັນເມັດ. ອັນນີ້ຕົວຢ່າງ ມັນກໍແມ່ນ sesamoid bone ນະ. ແລ້ວອັນສຸດທ້າຍແມ່ນກະດູກເປັນແບບຮອຍຕໍ່ເນາະ sutural bone. ສະນັ້ນແລ້ວກໍຄືບ່ອນຮອຍຕໍ່ນີ້ສ່ວນໃຫຍ່ແລ້ວມັນຈະຢູ່ນຳກະດູກແປ. ສະນັ້ນຫຼາຍປຶ້ມນີ້ເຂົາເຈົ້າຈະເອົາຮອຍຕໍ່ນີ້ແດ່ເນາະ ແລ້ວກໍໄປຈັດຢູ່ໃນກະດູກແປເນາະ ຫຼືວ່າກະດູກແກ່ນໝາກຂາມ ເຂົາເຈົ້າກໍເອົາໄປຢູ່ໃນກະດູກສັ້ນຫັ້ນ. ແຕ່ວ່າບາງປຶ້ມເຂົາເຈົ້າແຍກອອກຄືແນວນີ້ ເພາະວ່າມັນຈະມີຈຸດພິເສດຂອງມັນຕ່າງກັນຫັ້ນ. ອັນນີ້ການຈັດປະເພດຂອງກະດູກອີງໃສ່ຮູບຮ່າງນະ. ອັນນີ້ລູກ ພວກນ້ອງກໍຈະເຫັນຢູ່ບ່ອນວ່າ ຕົວນັ້ນຫັ້ນແມ່ນກະດູກຍາວ ພວກນ້ອງກໍຈະເຫັນວ່າອັນນີ້ມັນເປັນຮູບຮ່າງກະຍາວ ຄືຊື່ມັນຫັ້ນ. ສອງມາກໍກະດູກສັ້ນນະ ມັນກໍຈະເປັນລັກສະນະທ່ອນສັ້ນນະ ຄືກະດູກຂໍ້ມື ເປັນເມັດເປັນໜ່ວຍຫັ້ນ. ຕໍ່ມາແລ້ວກໍກະດູກແປນະ ກະດູກແປ. ຕໍ່ມາແລ້ວກໍກະດູກຮູບຮ່າງມັນບໍ່ສະໝ່ຳສະເໝີນີ້ນະ ມີຫຼາຍຕິ່ງ ກະດູກສັນຫຼັງ ອັນນີ້ກໍກະດູກກະໂຫຼກຫົວຫັ້ນ. ອັນນີ້ແມ່ນກະດູກແກ່ນໝາກຂາມຫັ້ນນະ ໝາກບ່າຫົວເຂົ່າ ຕົວຢ່າງ. ແລ້ວອັນນີ້ກະດູກທີ່ວ່າຮອຍຕໍ່ sutural bone ໃນຢູ່ກະໂຫຼກຫົວຂອງເຮົາ ມັນຈະເປັນຮອຍຕໍ່ຢູ່ໃນນີ້. ບາດນີ້ໂຄງຮ່າງຂອງກະດູກເນາະ ອັນຫຼັກໆ ສະນັ້ນພວກນ້ອງຕ້ອງກຳຈຸດຂອງມັນວ່າ ສຳລັບໂຄງຮ່າງຂອງກະດູກນີ້ bone structure ນີ້ ແປວ່າມັນຈະປະກອບດ້ວຍຊີວະກະດູກສອງປະເພດໃຫຍ່ໆເນາະ. ອັນທີໜຶ່ງແລ້ວເຂົາເອີ້ນວ່າຈີວະເນື້ອແຂງເນາະ compact bone. ຈີວະເນື້ອແຂງນີ້ກໍຄືພວກນ້ອງເວລາໄປເຫັນກະດູກງົວ ກະດູກຄວາຍ ກະດູກແບ້ ກະດູກເປັດໄກ່ຫັ້ນ ເປັນສີຂາວໆເນາະ ເປັນແຂງໆຫັ້ນ ອັນນີ້ແມ່ນຈີວະເນື້ອແຂງ. ອັນທີສອງມາແລ້ວ ຈີວະໂຄງສ້າງທີ່ມີລັກສະນະຫຍຸ້ງບວບຫັ້ນເນາະ spongy bone ເຊິ່ງວ່າທາງໃນຂອງມັນຈະເປັນລັກສະນະຄືກັບຫຍຸ້ງບວບຫັ້ນ. ອັນນີ້ແມ່ນຢູ່ ມັນຈະຢູ່ທາງໃນຂອງຈີວະເນື້ອແຂງຫັ້ນ. ສະນັ້ນ ສອງອັນນີ້ການປະກອບສ້າງມັນສຳຄັນ ແລະ ແມ່ນຄວາມແຕກຕ່າງຂອງກະດູກທີ່ວ່າຫົກປະເພດທີ່ອາຈານກ່າວມາເມື່ອກີ້ນີ້ ກະແມ່ນສອງອັນນີ້ມັນຈະມີອັນແຕກຕ່າງກັນຫັ້ນ. ເອົາ ຄຳຖາມມັນກັນບົດນີ້ ມັນກະຈະແມ່ນຄວາມແຕກຕ່າງຂອງກະດູກອັນໃດກັບກະດູກປະເພດໃດກັບປະເພດໃດຫັ້ນ ມັນຕ່າງກັນແນວໃດຫັ້ນ ຈຳແນກກັນແນວໃດຫັ້ນ ມັນກະຈະເປັນແນວນັ້ນ ລັກສະນະຂອງມັນ. ອັນໜຶ່ງ ບາດນີ້ເຮົາມາເຂົ້າກະດູກຍາວ long bone. ຕົວຢ່າງກະດູກຍາວນີ້ກະແມ່ນ ເພິ່ນຈະພົບຢູ່ ໜຶ່ງລະແມ່ນວ່າກະດູກກົກແຂນເນາະ humerus ກະດູກກົກແຂນ ກະດູກສອກ ກະດູກສອກເນາະ ອັນນີ້ແມ່ນ cubitus ຫຼືວ່າ ulna ulna ຫັ້ນແມ່ນພາສາລາຕິນນະ ກະດູກສອກນີ້ cubitus. ອັນທີສາມມາແລ້ວ radius ກະດູກປິ່ນນະ ກະດູກປິ່ນຄືອາຈານຖາມທີ່ແລ້ວນີ້ ມັນຈະຢູ່ຂ້າງເບື້ອງນອກນີ້ ມັນຈະປິ່ນນຳ ປິ່ນອັນນີ້ ເວລາເຮົາເກາະມືໃຫ້. ກະດູກກົກຂ່າ femur ຫັ້ນນະ ແລ້ວກະກະດູກຫອກເນາະ fibula ຢູ່ນີ້ ກະດູກນ້ອຍໆທີ່ວ່າຢູ່ທາງຂ້າງນີ້ເນາະ. ຕົວທາງໜ້ານີ້ອາຈານບໍ່ໄດ້ຂຽນໃສ່ນີ້ ແມ່ນກະດູກ tibia ເນາະ ກະດູກທີ່ວ່າແຂ້ງ tibia ກະຕົວ T I A T I ແລ້ວກະ B I A ເນາະ tibia ຫັ້ນ. ອັນນີ້ຕົວຢ່າງ ແລ້ວມັນຈະມີຫຼາຍກວ່ານັ້ນ ກະຄືກະດູກຝ່າມືເນາະ ອັນນີ້ມັນກະຍາວຄືກັນ. ບາດນີ້ສຳລັບກະດູກຍາວ ລຳໂຕຂອງມັນນັ້ນ ມັນກະຈະເປັນທໍ່ຍາວ ຄືພວກນ້ອງເຫັນກະດູກຂາງົວຂາຫຍັງຫັ້ນ ເປັນທໍ່ຍາວ. ຈີວະເນື້ອແຂງຂອງມັນນະ compact bone ມັນຈະໜານະ ມັນຈະໜາຫັ້ນ ແລ້ວກະທາງໃນຂອງມັນຈະເປັນຜົງນະ ລັກສະນະເປັນຜົງ ອອກແອກກະດູກຫັ້ນນະ marrow ຫຼືວ່າ medullary cavity ນະ ນີ້ຜົງອອກແອກກະດູກ. ແລະ ສຳລັບທໍ່ຂອງມັນ ມັນຈະບັນຈຸອອກແອກກະດູກຫັ້ນນະ ຄືບົດຮຽນທີ່ແລ້ວອາຈານໄດ້ເວົ້າໄປແລ້ວ. ອອກແອກກະດູກຫັ້ນ ມັນກະຈະມີສອງປະເພດ ປະເພດສີແດງ ແລະ ກະປະເພດສີຂາວ ຫຼື ສີເຫຼືອງຫັ້ນ. ສີແດງຫັ້ນແມ່ນຈີວະສ້າງເມັດເລືອດ, ສີຂາວ ຫຼື ສີເຫຼືອງຫັ້ນ ມັນຈະເປັນຈີວະໄຂມັນ. ສະນັ້ນແລ້ວ ລະບາດນີ້ ສຳລັບຈີວະສອງອັນນີ້ນີ້ ພວກນ້ອງ ກະຄືພວກນ້ອງໄປກິນເປັດກິນໄກ່ນະ ເຂົາເຈົ້າປີ້ງເປັດປີ້ງໄກ່ຂາຍ. ຄັນເວລາພວກນ້ອງໄປກິນກະດູກຂາເປັດຂາໄກ່ນະ ພວກນ້ອງກັດຕຸບໜຶ່ງແລ້ວນະ ເວລາຫັກອອກມາຫັ້ນ ແປວ່າທາງໃນຂອງມັນຫັ້ນຈະເປັນສີແດງໝົດ ເນື່ອງຈາກວ່າເປັດໄກ່ເຂົາເຈົ້າເອົາມາຂາຍຢູ່ຮ້ານປີ້ງເປັດປີ້ງໄກ່ ເຂົາເອົາເປັດເອົາໄກ່ທີ່ວ່າຍັງຫາກວ່າລ້ຽງຂຶ້ນມາໃໝ່ເດ້ ມັນຍັງຫາກວ່າໄດ້ເດືອນປາຍ 45 ວັນ ເຂົາເອົາອອກຂາຍແລ້ວເນາະ ມັນກະຈະເປັນແນວນັ້ນ. ເພາະເວລາໄກ່ ຫຼືວ່າຄົນເຮົາຄືກັນ ເວລາຍັງນ້ອຍນີ້ນະ ພວກນ້ອງ ເກີດມາໃໝ່ ແປວ່າເວລາອອກແອກກະດູກຢູ່ໃນທໍ່ຫັ້ນ ມັນຈະເປັນສີແດງໝົດ ເນື່ອງຈາກວ່າມັນຈະຜະລິດເມັດເລືອດຫຼາຍຫັ້ນ. ສະນັ້ນມາແລ້ວ ລະມັນ ເວລາໃຫຍ່ຂຶ້ນມາແລ້ວ ໂຕສີແດງຢູ່ບ່ອນພາກສ່ວນລຳໂຕຂອງມັນຫັ້ນ ກະຈະກາຍເປັນໄຂມັນ. ຄືພວກນ້ອງ ສ່ຳພວກນ້ອງໄວຂຶ້ນບ່າວສອນສາວນີ້ ແປວ່າຈີວະໄຂມັນກັບຈີວະສ້າງເມັດເລືອດນີ້ ອອກແອກສີແດງນີ້ມັນຈະ 50 ເປີເຊັນ 50 ເປີເຊັນນະ. ຄືສ່ຳອາຈານໄປແລ້ວຫັ້ນ ແປວ່າອອກແອກສີແດງຫັ້ນມັນຈະມີໜ້ອຍລົງ ມັນຈະຢູ່ແຕ່ສົ້ນກະດູກນະ ສົ້ນກະດູກຍາວນີ້ ຈະຢູ່ບ່ອນແຕ່ສົ້ນກະດູກ ເຫັນແຕ່ຫັ້ນ. ຄືພວກນ້ອງກິນງົວກິນຄວາຍຄືກັນ ຄັນຖ້າງົວຄວາຍແກ່ ມັນຈະຢູ່ລຳໂຕຂອງມັນຫັ້ນ ກະຈະມີແຕ່ຈີວະໄຂມັນຫັ້ນ ມັນຈະເປັນລັກສະນະແບບນັ້ນ. ອັນນີ້ອອກແອກກະດູກ. ແລ້ວນອກຈາກນັ້ນແລ້ວກະແມ່ນ ມັນຈະມີເຂດນະ ຈະເລີນເຕີບໂຕ ເຂດຈະເລີນເຕີບໂຕນີ້ ມັນສົມມຸດວ່າພວກນ້ອງກໍຈະເຫັນເປັນຄືກັບສ່ຳພວກນ້ອງນີ້ ມັນກະຄັນບໍ່ເຖິງ 20 ປີນະ ຜູ້ຍິງບໍ່ເຖິງ 20 ປີ ບໍ່ແມ່ນ ຜູ້ຍິງບໍ່ເຖິງ 18 ຜູ້ຊາຍບໍ່ເຖິງ 20 ປີນີ້ ມັນກໍຍັງຈະເຫັນຢູ່ບ່ອນສົ້ນກະດູກ ເວລາທີ່ວ່າເຮົາຖ່າຍສ່ອງລັງສີໄຟຟ້າຫັ້ນ ເວລານັ້ນມັນຈະເປັນເສັ້ນດຳ ເປັນເສັ້ນດຳ ເນື່ອງຈາກວ່າກະດູກອ່ອນຫັ້ນ ແສງລັງສີເອັກຫັ້ນມັນສາມາດຜ່ານໄດ້ ແລ້ວເວລາມັນຜ່ານໄປ ມັນຈະເຫັນເປັນຮອຍດຳໆ. ສະນັ້ນແພດບໍ່ຊຳນານນີ້ ເຂົາຈະໄປຄິດວ່າແມ່ນກະດູກຫັກຫັ້ນ ແຕ່ຈິງໆມັນບໍ່ແມ່ນກະດູກຫັກ ມັນແມ່ນເຂດຈະເລີນເຕີບໂຕຂອງກະດູກຫັ້ນ. ອັນນີ້ເຂົາເອີ້ນເມຕາຟີຊິສນະ. ອັນນີ້ຮູບຮ່າງທີ່ວ່າພວກນ້ອງເຫັນຢູ່ນີ້ຫັ້ນແມ່ນຮູບຂາວດຳນີ້ກໍຈະເຫັນ ພວກນ້ອງກໍຈະເຫັນ ອັນນີ້ແມ່ນກະດູກຍາວນະ ມັນກໍຈະມີສອງສົ້ນນະ ສົ້ນກະດູກ ແລ້ວພາກສ່ວນລຳໂຕ ລຳໂຕນີ້ມັນກໍຈະ ພວກນ້ອງກໍຈະເຫັນອອກແອກກະດູກ ເນື້ອກະດູກນະ ຄອມແພັກບອນນີ້ມັນຈະໜານະ ມັນຈະໜາ ແລ້ວທາງໃນຂອງມັນຈະເປັນທໍ່ນະ ຊຶ່ງວ່າບັນຈຸອອກແອກ ຄືອາຈານເວົ້າມາເມື່ອກີ້ນີ້. ສ່ວນສົ້ນກະດູກເນາະ ພາກສ່ວນສົ້ນກະດູກຫັ້ນແປວ່າ ພາກສ່ວນມັນຈະຖືກຫຸ້ມດ້ວຍຄອມແພັກບອນນີ້ ມັນຈະບາງ ບາງແລ້ວມັນກໍຈະມີກະດູກອ່ອນປົກ ແລະ ທາງໃນຂອງມັນກໍຈະບັນຈຸພວກທີ່ວ່າໂຄງສ້າງທີ່ລັກສະນະຍຸງໝາກບວບຫັ້ນນະ ແລ້ວທາງໃນຂອງມັນກໍຈະເປັນອອກແອກທີ່ວ່າສີແດງ ມັນຜະລິດເມັດເລືອດຫັ້ນ. ອັນນີ້ແປວ່າຄັນຖ້າວ່າແກ່ແລ້ວ ສັດແກ່ແລ້ວ ພວກນັ້ນອາຈານເວົ້າຮ້າຍເທື່ອແລ້ວກໍຍັງບໍ່ນັ້ນເດ້ ຍັງເສີຍຢູ່ເດ້. ເທື່ອແລ້ວອາຈານກໍຮ້າຍເທື່ອໜຶ່ງແລ້ວເນາະ ກໍຍັງພາກັນລົມກັນເສີຍຢູ່ນະ. ອາຈານກໍບໍ່ຢາກຮ້າຍເດ້ ທີ່ຈິງເຖົ້າແລ້ວນະ ຮ້າຍໄປແລ້ວມັນກໍເສຍສະມາທິ ເສຍອັນນັ້ນນະ. ແຕ່ພວກນ້ອງເຮັດໃຫ້ອາຈານຮ້າຍນີ້ນະ ໄດ້ ໂອ້ ອາຈານຂໍໂທດເດ້ ອາຈານເວົ້າໃຫ້ຟັງເດ້ ສະໄໝອາຈານຍັງມາສອນທຳອິດນີ້ ອາຈານຮ້າຍນີ້ບໍ່ໄດ້ວ່າຮ້າຍໜ້ອຍເດ້ ອາຈານວ່ານະ ເຖິງຂັ້ນອອກຄຳວ່າລູກພໍ່ແມ່ບໍ່ສັ່ງບໍ່ສອນພຸ້ນເດ້ ແຕ່ເກົ່ານະ. ມັນບໍ່ຮັກກຽດຜູ້ອື່ນເດ້ພວກນ້ອງນະ. ຄືອາຈານກໍສອນ ຕັ້ງໃຈສອນໃຫ້ບັດພວກນ້ອງນັ້ນແລ້ວເນາະ ເຊີຍ ຫັ້ນ ຄືເທື່ອແລກຄືກັນ ເສັງອາຈານບອກວ່ານິໄສຂອງອາຈານ ອາຈານເຄັ່ງຄັດເດີ ບໍ່ຮ້າຍໃຫ້ອາຈານເດີ ອາຈານບອກກ່ອນແລ້ວ ຫ້າມກາຍເຮັດດ້ວຍຕົວເອງ ອີ່ຫຍັງ ປານນັ້ນເອົາໂທລະສັບໄປເບິ່ງນະ ອາຈານກໍເບິ່ງລາວກົ້ມແງບໜຶ່ງແລ້ວ ແລ້ວລາວກໍກົ້ມແງບໜຶ່ງຢູ່ທາງຂ້າງລາວ ໂອ້ຍ ສົງໄສມີອັນໃດອັນໜຶ່ງແລ້ວ ອາຈານກໍຍ່າງໄປ ຜົນສຸດທ້າຍກໍໄປເຫັນໂທລະສັບເປີດຢູ່ກົ້ນນັ່ງ ອັນໃດນັ່ງຢູ່ ອາຈານເພິ່ນວ່າມັນຄືກັບ ສຳລັບອາຈານຈະຖືວ່າບໍ່ມັກສຸດໆ ບ່ອນວ່າອາຈານບອກແລ້ວກໍຍັງເຮັດນີ້ ມັນຄືກັນກັບເຂົາເອີ້ນວ່າລູບໜ້າກັນແມ່ນຕົວະ ອັນ ມີປີໜຶ່ງເດ້ ອາຈານເວົ້າໃຫ້ຟັງ ນັກສຶກສາແພດ ຕອນສະໄໝອາຈານມາຢູ່ນີ້ໃໝ່ໆ ອາຈານກໍເຈົ້າຊູ້ຢູ່ວ່າຊັ້ນ ຄົນບັກຂາວໆໄດ້ 80 ກິໂລນະ ພວກນ້ອງ ນ້ຳໜັກ.